ຄູ່ໃຫ້ທຶນອີຟັດ ລົງຕິດຕາມກວດກາປະເມີນຜົນການຈັດຕັ້ງປະຕິບັດວຽກງານໂຄງການກະສິກຳເພື່ອໂພຊະນາການໄລຍະ 2. ໃນລະຫວ່າງວັນທີ 22 ເຖິງ 26 ພຶດສະພາ 2025 ທີ່ຜ່ານມາ, ຜູ້ໃຫ້ທຶນອີຟັດ ລົງຕິດຕາມກວດກາປະເມີນຜົນການຈັດຕັ້ງປະຕິບັດວຽກງານໂຄງການກະສິກຳເພື່ອໂພຊະນາການໄລຍະ 2 ຢູ່ທີ່ເມືອງສະໜາມໄຊ ແຂວງອັດຕະປື, ຊຶ່ງຄະນະທີມງານລົງຕິດຕາມໃນຄັ້ງນີ້ ມີທ່ານ ກຸງ ສີວິໄລ ຮອງຜູ້ປະສານງານຂັ້ນສູນກາງຂອງໂຄງການກະສິກຳເພື່ອໂພຊະນາການໄລຍະ 2, ທ່ານ ໂຣເບີດ ເດວ ຜູ້ຊ່ຽວຊານອາວຸໂສດ້ານວິຊາການລະດັບພາກພື້ນ ສາຂາເສດຖະກິດກະສິກຳຂອງອີຟັດ, ທ່ານ ສຸວັນນາ ປັດຕິວົງ ຜູ້ປະສານງານອີຟັດປະຈຳລາວ, ທ່ານນາງ ເທນດາຢີ ມາກຸຢານາ ພະນັກງານບໍລິຫານການເງິນອີຟັດ ແລະ ທ່ານ ຟານ ຕຸ້ຍ ຕວນ ຊ່ຽວຊານຈັດຊື້ອີຟັດ ພ້ອມດ້ວຍພະນັກງານວິຊາການໂຄງການກະສິກຳເພື່ອໂພຊະນາການໄລຍະ 2 ຂັ້ນສູນກາງ ແລະ ທີມງານ WFP ຂັ້ນແຂວງ ແລະ ເມືອງເຂົ້າຮ່ວມຕິດຕາມ. ຈຸດປະສົງຂອງການລົງເຮັດວຽກໃນຄັ້ງນີ້ ແມ່ນເພື່ອຕິດຕາມລາຍງານຄວາມຄືບໜ້າການຈັດຕັ້ງປະຕິບັດໂຄງການຮອດເດືອນເມສາ 2025 ຂອງຜູ້ປະສານງານຂັ້ນແຂວງ ແລະ ຂັ້ນເມືອງ, ເຊິ່ງໃນເມືອງສະໜາມໄຊ ແຂວງອັດຕະປື ເປົ້າໝາຍຂອງໂຄງການມີສາມບ້ານທີ່ລົງຕິດຕາມຄື ບ້ານສົມປ່ອຍ ມີ 405 ຄອບຄົວ, ມີປະຊາກອນລວມທັງໝົດ 1,726 ຄົນ, ຍິງ 826 ຄົນ, ມີຄອບຄົວທຸກຍາກ 369 ຄອບຄົວ, ເຊິ່ງກວມເອົາ 97 ສ່ວນຮ້ອຍຂອງອາຊີບຕົ້ນຕໍເຮັດນາປູກເຂົ້າ, ເຊິ່ງໃນນັ້ນມີຄອບຄົວຂາດສານອາຫານຮຸນແຮງ ມີແປດຄອບຄົວ. ພາຍຫຼັງໂຄງການໄດ້ເຂົ້າມາສະໜັບສະໜູນເລື່ອງກິດຈະກຳສູນຮຽນຮູ້ໂພຊະນາການຊາວກະສິກອນ, ກຸ່ມຜະລິດກະສິກຳ, ທຶນກະສິກຳຄົວເຮືອນ, ການຄຸ້ມຄອງສະບຽງອາຫານທຳມະຊາດທ້ອງຖິ່ນ ແລະ ໂຄງລ່າງຕະຫຼາດ, ຄະນະທີມງານໄດ້ສືບຕໍ່ລົງຕິດຕາມຢູ່ບ້ານຄັນໝາກນາວ, ເຊິ່ງບ້ານດັ່ງກ່າວມີ 123 ຄອບຄົວ, 94 ຄົວເຮືອນ ແລະ ມີປະຊາກອນທັງໝົດ 457 ຄົນ, ຍິງ 228 ຄົນ, ມີຄອບຄົວທຸກຍາກ 87 ຄອບຄົວ, ເຊິ່ງກວມເອົາ 70.73 ສ່ວນຮ້ອຍ, ອາຊີບຕົ້ນຕໍເຮັດນາປູກເຂົ້າ ແລະ ບ້ານຄັນໝາກນາວມີຄວາມສ່ຽງໃນການຂາດສານອາຫານ, ເຊິ່ງພາຍຫຼັງໂຄງການໄດ້ເຂົ້າໄປສ້າງກິດຈະກຳສູນຮຽນຮູ້ໂພຊະນາການຊາວກະສິກອນ, ສາທິດການເຮັດອາຫານ, ການລ້ຽງໄກ່ ແລະ ພື້ນຖານໂຄງລ່າງຕ່າງໆ, ທີມງານໄດ້ສືບຕໍ່ລົງຕິດຕາມຢູ່ບ້ານປຸງແກ້ວ, ເຊິ່ງບ້ານປຸງແກ້ວມີ 175 ຄອບຄົວ, 136 ຄົວເຮືອນ ແລະ ມີປະຊາກອນລວມທັງໝົດ 802 ຄົນ, ຍິງ 409 ຄົນ, ອາຊີບຫຼັກປະຊາຊົນແມ່ນເຮັດນາປູກເຂົ້າ ແລະ ພາຍໃນບ້ານຍັງມີຄວາມສ່ຽງໃນການຂາດສານອາຫານ. ໂຄງການໄດ້ເຮັດກິດຈະກຳໂຮງຮຽນໂພຊະນາການຊາວກະສິກອນ, ພື້ນຖານໂຄງລ່າງ ແລະ ກິດຈະກຳການລ້ຽງແບ້. ນອກຈາກນີ້, ຄະນະທີມງານຍັງໄດ້ໂອ້ລົມສຶກສາເຖິງທ່າແຮງການຜະລິດຢູ່ພາຍໃນເມືອງ ເຊັ່ນ ການເກັບຊື້ເຂົ້ານາ, ການຜະລິດລູກໝູ ແລະ ການຜະລິດລູກປາ ແລະ ອື່ນໆ ເພື່ອຊອກຫາຫົນທາງຊຸກຍູ້ຊ່ວຍເຫຼືອປະຊາຊົນໃຫ້ພົ້ນທຸກໃນຕໍ່ໜ້າ.